ໃຫຍ່ໆ ກຸບໆ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ແລ້ວມາພົບມາພໍ້ກັນອີກແລ້ວເນາະ. ນີ້ເນາະ ເມນູທີ່ FC ຂໍມາ ກ້ອຍຫອຍເນາະ ຫອຍແຊບໆ ຫອຍຈາກບ້ານນາກາງເຮົາເດີ ນີ້ເດີ. ນີ້ ໜ່ວຍໃຫຍ່ໆເນາະ ເກັບສົດໆຈາກທົ່ງນາເລີຍ. ນີ້ ມາເດີເນາະ ແຊບໆນຳກັນເດີພີ່ນ້ອງ. ນີ້ ກັບໝາກລິ້ນໄມ້ກັບຫອມລາບເນາະ ຜັກກັບຜັກແກ້ມບໍ່ມີຫຼາຍມື້ນີ້. ກັດໝາກລິ້ນໄມ້ໃສ່ພ້ອມ. ນີ້ພີ່ນ້ອງ. ໃຫຍ່ໆ ກຸບໆ. ຊື້ໜ່ວຍສົດໆມາເຜົາເອງ. FC ຂໍມາແຕ່ດົນນະ ເມນູນີ້ ເພິ່ນວ່າກິນກ້ອຍຫອຍແດ່ ເພິ່ນວ່າ ແຕ່ວ່າກວ່າຊິຫາເວລາກິນກ້ອຍຫອຍໄດ້ບໍ່ທຳມະດາ. ເຜັດຄັກເນາະ ໃສ່ໝາກເຜັດຂົ້ວ ຕຳເອງ ຂົ້ວໃໝ່ໆ ແລ້ວກໍຕຳໃໝ່ໆ ແລ້ວກໍໃສ່ ຫອມຄັກ. ເຜັດແຮງຢູ່ເດ້ພີ່ນ້ອງ. ເຜັດ. ບໍ່ໝົດພີ່ນ້ອງ ອີ່ມກ່ອນເນາະ ທັງເຜັດທັງອີ່ມ. ແຊບຫຼາຍ ແຊບຫຼາຍເນາະ ກ້ອຍຫອຍ ກິນກັບໝາກລິ້ນໄມ້ ໝາກລິ້ນໄມ້ເຜົາ. ຜູ້ໃດມັກດິບກໍກິນດິບເລີຍເນາະ. ຄລິບນີ້ຝາກໄວ້ສ່ຳນີ້ກໍແລ້ວກັນເດີ ພໍ່ແມ່ພີ່ນ້ອງເນາະ. ຝາກກົດໄລ ກົດແຊ ກົດຕິດຕາມຊ່ອງເຮົາແດ່ເດີເນາະ. ຕິດຕາມເບິ່ງວ່າຄລິບຕໍ່ໄປເຮົາຊິພາໄປກິນຫຍັງເນາະ. ສຳລັບຄລິບນີ້ຂໍລາໄປກ່ອນເນາະ. ສະບາຍດີ.